ທະນາຄານຄຳລາວຈຳກັດ ຈັດກອງປະຊຸມເຜີຍແຜ່ ແລະ ປຸກລະດົມປະຊາຊົນ ກ່ຽວກັບການເຄື່ອນໄຫວວຽກງານຂອງທະນາຄານຄຳລາວ. ກອງປະຊຸມຈັດຂຶ້ນວັນທີ 2 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງປະລິນຍາເອກ ສິນລະວົງ ຄຸດໄພທູນ ປະທານສູນກາງແນວລາວສ້າງຊາດ, ມີປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວຈຳກັດ, ພ້ອມດ້ວຍບັນດາຜູ້ຕາງໜ້າຈາກທາງພາກລັດ ແລະ ເອກະຊົນເຂົ້າຮ່ວມ. ປະລິນຍາເອກ ຈັນທອນ ສິດທິໄຊ ໄດ້ລາຍງານພາບລວມການເຄື່ອນໄຫວ, ເຜີຍແຜ່ ແລະ ປຸກລະດົມປະຊາຊົນ ກ່ຽວກັບການເຄື່ອນໄຫວວຽກງານຂອງທະນາຄານຄຳລາວຈຳກັດ ກ່ຽວກັບຫ້າຫົວຂໍ້ໃຫຍ່ຄື ພາບລວມ ແລະ ທ່າແຮງອຸດສາຫະກຳຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຄວາມເປັນມາ ແລະ ໂຄງສ້າງຂອງທະນາຄານຄຳລາວ, ພາບລວມທຸລະກິດຂອງທະນາຄານຄຳລາວ, ການຍົກລະດັບມາດຕະຖານອຸດສາຫະກຳຄຳ ແລະ ການສຳຮອງຄຳ ແລະ ການສ້າງຕັ້ງໂຮງການຫຼອມຄຳ ແລະ ຍຸດທະສາດ ແລະ ຄາດຄະເນຜົນປະໂຫຍດຕໍ່ເສດຖະກິດ ແລະ ປະເທດຊາດ. ທ່ານກ່າວຕື່ມວ່າ ສາທາລະນະລັດປະຊາທິປະໄຕປະຊາຊົນລາວ ເປັນປະເທດທີ່ອຸດົມໄປດ້ວຍຄວາມຮັ່ງມີທາງດ້ານຊັບພະຍາກອນທຳມະຊາດ ທີ່ຍັງບໍ່ທັນໄດ້ຮັບການຈັດຕັ້ງປະຕິບັດການສ້າງມູນຄ່າໃຫ້ເກີດຮູບປະທຳຢ່າງເຕັມປະສິດທິພາບ, ເຊິ່ງໜຶ່ງໃນນັ້ນກໍຄືແຮ່ຄຳປະສົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ຍັງບໍ່ທັນໄດ້ຂຸດຄົ້ນ, ເປັນໜຶ່ງກຸນແຈປັດໄຈສຳຄັນທີ່ມີທ່າແຮງໃນການຈະເລີນເຕີບໂຕທາງດ້ານເສດຖະກິດຂອງປະເທດ. ຄຳສາມາດນຳໃຊ້ເພື່ອເປັນແຫຼ່ງທຶນຮອນເຂົ້າມານຳໃຊ້ໃນການພັດທະນາບັນດາໂຄງການຍຸດທະສາດດ້ານພື້ນຖານໂຄງລ່າງ, ກະສິກຳ ແລະ ອຸດສາຫະກຳທີ່ສຳຄັນ, ຈຳເປັນໃນການສ້າງພື້ນຖານທີ່ເຂັ້ມແຂງ, ເຊິ່ງສົ່ງຜົນໃຫ້ສາມາດເພີ່ມສະຖຽນຄວາມໝັ້ນຄົງ, ແກ້ໄຂບັນຫາ ແລະ ພັດທະນາລະບົບເສດຖະກິດຂອງປະເທດຊາດໃຫ້ນັບມື້ເຂັ້ມແຂງຈະເລີນກ້າວໜ້າ. ນອກນີ້ຍັງສາມາດນຳເອົາມາດຳເນີນບັນດາທຸລະກິດທາງດ້ານການເງິນ ເຊັ່ນ ອອກພັນທະບັດ, ເປັນຫຼັກຊັບຄ້ຳປະກັນ, ລະດົມທຶນ ແລະ ສ້າງຕັ້ງກອງທຶນຕ່າງໆ ເພື່ອເພີ່ມຂີດຄວາມສາມາດໃຫ້ແກ່ລັດຖະບານດ້ານຊັບສິນ, ສະພາບຄ່ອງ ແລະ ລະດົມທຶນນຳມານຳໃຊ້ຊຳລະບັນດາພັນທະ ແລະ ໜີ້ສິນຂອງລັດຖະບານທີ່ມີຕໍ່ພາຍໃນ ແລະ ສາກົນ. ສຳລັບແຜນຍຸດທະສາດຂອງທະນາຄານຄຳລາວ ລະດົມ ແລະ ດຶງດູດເອົາຄຳທີ່ມີທົ່ວສັງຄົມລາວເຂົ້າໃນລະບົບ, ຊ່ວຍລັດຖະບານສ້າງສະຖຽນລະພາບໃຫ້ແກ່ເງິນກີບ ແລະ ຫຼຸດອັດຕາເງິນເຟີ້ໃຫ້ຢູ່ໃນລະດັບຕົວເລກດຽວ, ເຮັດໃຫ້ເງິນກີບສາມາດແລກປ່ຽນໄດ້ກັບສະກຸນເງິນອື່ນໃນພາກພື້ນ ແລະ ສາກົນ, ຍົກລະດັບອຸດສາຫະກຳການຄ້າຄຳຂອງທະນາຄານຄຳລາວ ເພື່ອເຊື່ອມໂຍງກັບຕະຫຼາດ ແລະ ແຫຼ່ງທຶນສາກົນ, ພັດທະນາອຸດສາຫະກຳການຜະລິດ ແລະ ການຫຼອມຄຳໃຫ້ໄດ້ຢັ້ງຢືນມາດຕະຖານສາກົນ ແລະ ສ້າງຕັ້ງຄຳສຳຮອງເພື່ອສະພາບຄ່ອງເຂົ້າສູ່ລະບົບເສດຖະກິດດ້ວຍຄຳແທ່ງມາດຕະຖານ ແລະ ເຄື່ອງມືທາງການເງິນຕ່າງໆ, ຊ່ວຍລັດຖະບານແກ້ໄຂໜີ້ສິນຕ່າງປະເທດ. ພ້ອມນີ້ໃນກອງປະຊຸມ, ທ່ານ ໜູໄຊ ແຫວນສະຫວັນ ຫົວໜ້າຝ່າຍການຄ້າທະນາຄານຄຳລາວຈຳກັດ ຍັງໄດ້ແນະນຳກ່ຽວກັບຜະລິດຕະພັນ ແລະ ບໍລິການຂອງທະນາຄານຄຳ ເຊັ່ນ ບໍລິການຮັບຝາກວັດຖຸມີຄ່າ, ບໍລິການອອກໃບຢັ້ງຢືນຖານະທາງການຄຳ, ບັນຊີຝາກຄຳແບບມີກຳນົດ, ການໃຫ້ກູ້ຢືມຄຳ, ບໍລິການກັ່ນຫຼອມຄຳ, ຕູ້ຈຳໜ່າຍຄຳອັດຕະໂນມັດ, ການຊື້ຂາຍຄຳ, ບໍລິການກວດຄວາມບໍລິສຸດຄຳ ແລະ ຂົນສົ່ງຄຳອີກດ້ວຍ.